ສະບາຍດີເນາະ, ມື້ນີ້ເຮົາຊິມາຣີວິວກ້ອງ IP Camera ຍີ່ຫໍ້ Luxeed ແບຣນຈີນເນາະ, ຕົວນີ້ແບຣນຈີນທີ່ໄດ້ຮັບຄວາມນິຍົມສູງຫຼາຍຈາກປະເທດຈີນເນາະ. ເຮົາເບິ່ງກັນວ່າມີຫຍັງແດ່. ອັນນີ້ຕົວກ້ອງ ແລ້ວກໍມີເສົາສັນຍານຮັບອາກາດ ແລ້ວກໍມີຫຼັກຈັບໃສ່ຝາ ຫຼື ຮົ້ວ ແລ້ວມີອາແດັບເຕີ ລູກຢາງກັນນ້ຳ ນັອດຈັບຝາ ແລ້ວກໍມີຄູ່ມືການໃຊ້ງານເນາະ. ເອົາມາອະທິບາຍເລື່ອງການໃຊ້ງານຂອງກ້ອງເນາະ. ກ້ອງຕົວນີ້ແມ່ນກ້ອງໄວເລດເນາະ, ສາມາດເຊື່ອມຕໍ່ກັບ Wi-Fi ຫຼື ເອົາໄປໃຊ້ກັບພວກທີ່ແບບກ້ອງບັນທຶກ AVR ກໍໄດ້ເນາະ. ເປັນກ້ອງພາບສີ ພາບສີຄວາມລະອຽດຢູ່ທີ່ 1080 ຫຼື 2 ລ້ານພິກເຊວເນາະ. ຕົວນີ້ແມ່ນສາມາດກັນແດດກັນຝົນໄດ້ ໃຊ້ນອກບ້ານ ແລະ ໃນບ້ານກໍໄດ້ເນາະ ສະດວກສະບາຍ. ມີອິນຟາເຣດສອງໂຕ ແລ້ວກໍມີດອກໄຟສະປອດໄລສອງໂຕ ເປັນພາບສີໃນກາງຄືນເນາະ, ສາມາດເປັນສີໄດ້ໃນກາງຄືນ. ບັນທຶກໃນໂຕໄດ້ ໃສ່ໄມໂຄຣ SD ກາດຢູ່ທາງຫຼັງນີ້ເນາະ, ສູງສຸດຮັບໄດ້ 128 ກິກ ຕົວນີ້ສະບາຍ. ບັດນີ້ເຮົາມາເບິ່ງວິທີປະກອບເນາະ. ອັນນີ້ແມ່ນເສົາສັນຍານ ປະກອບເຂົ້າທາງຫຼັງ ຂານເຂົ້າ ນີ້ງ່າຍໆເນາະ, ໃຜສາມາດໄປຕິດຕັ້ງເອງໄດ້ ຊື້ໄປແລ້ວ. ນີ້ແມ່ນຫຼັກ ຂານເຂົ້າທາງຫຼັງເນາະ. ແລ້ວກໍຈັບດ້ວຍລູກຢາງເພື່ອໃຫ້ມັນແໜ້ນເນາະ, ແລ້ວກໍຈັບດ້ວຍຂາມັນຂ້າງຫຼັງ. ນີ້ ໄດ້ເລີຍ ສະບາຍ. ແລ້ວເຮົາມາເບິ່ງວ່າມີຫຍັງອີກແດ່ເນາະ. ທາງຫຼັງຕົວນີ້ແມ່ນບ່ອນໃສ່ສາຍອັນ UTP ຫຼື ສາຍແລນເນາະ. ອັນນີ້ແມ່ນໂຕຫົວຣີເຊັດ ແລ້ວກໍບ່ອນສຽບໄຟ ອາແດັບເຕີເນາະ ຕົວນີ້. ແລ້ວບັດນີ້ຕໍ່ໄປເຮົາໄປເບິ່ງວິທີການໃຊ້ງານເນາະ. ໄປເລີຍ. ເນາະ ຫຼັງຈາກທີ່ເຮົາຣີວິວໂຕກ້ອງໄປແລ້ວ ບັດນີ້ເຮົາມາເບິ່ງວິທີການໃຊ້ງານຜ່ານແອັບພລິເຄຊັນເນາະ. ກ້ອງຕົວນີ້ແມ່ນໃຊ້ແອັບພລິເຄຊັນທີ່ມີຊື່ວ່າ CamHi ເນາະ ຕົວນີ້ເນາະ. ນີ້ ຕົວນີ້ ຄລິກເຂົ້າໄປເລີຍເນາະ. ແຕ່ວ່າກ່ອນທີ່ເຮົາຊິແອັດກ້ອງມາ ເຮົາຕ້ອງໄປທີ່ຕັ້ງຄ່າກ່ອນເນາະ ເພື່ອທີ່ຈະໄປເພີ່ມທີ່ຢູ່ Wi-Fi ກ່ອນເນາະ. ນີ້ ເຂົ້າມາທີ່ Wi-Fi ເນາະ. ນີ້ ຄລິກເຂົ້າໄປເລີຍ ແລ້ວກໍປ່ອຍໃຫ້ມັນຄົ້ນຫາ. ນີ້ ມັນຊິເຫັນ IP Cam ເນາະ -065093 ເນາະ. ເຮົາກໍຕິກເຂົ້າໄປເລີຍເນາະ ແລ້ວມັນຊິມີລະຫັດ ຖາມຫາລະຫັດເນາະ ລະຫັດ 0 ແລ້ວກໍ 1 ຮອດ 7 ເນາະ 1 2 3 4 5 6 7 ເຂົ້າຮ່ວມ. ນີ້ ມັນຈະເຊື່ອມແລ້ວເນາະ. ຫຼັງຈາກເຊື່ອມແລ້ວ ເຮົາໄປທີ່ແອັບພລິເຄຊັນເນາະ ແລ້ວກໍຄລິກເຂົ້າເພີ່ມກ້ອງ. ຫຼັງຈາກນັ້ນມາທີ່ Wi-Fi ການຕັ້ງຄ່າສະມາດເນາະ ຄລິກ ແລ້ວກໍໃສ່ພາສເວີດເນາະ 0 1 ເຖິງ 7 ກົດ Apply. ຂັ້ນຕອນນີ້ແມ່ນໃຫ້ເອົາໂທລະສັບກັບກ້ອງໃຫ້ຢູ່ໃກ້ກັນເນາະ ຕົວນີ້. ແລ້ວຖ້າຢູ່ໄກກັນມັນຈະບໍ່ສາມາດຄົ້ນຫາໄດ້. ນີ້ມັນຈະເຫັນແລ້ວເນາະ ຊື່ມັນ TC ຕໍ່ ແລ້ວກໍ -065093 ເນາະ Luxeed ໜ້າຈະຫຍໍ້ມາຈາກ Luxeed ອັນນີ້ກໍບໍ່ໝັ້ນໃຈຄືກັນ. ແລ້ວມັນຈະມີເລກ IP ພ້ອມເນາະ ເຮົາກໍຄລິກເຂົ້າໄປເລີຍ. ຫຼັງຈາກໄດ້ມາປຶບ ເຮົາກໍກົດເສັດສົມບູນຢູ່ເທິງນີ້ ແລ້ວກໍໄດ້ເລີຍນີ້ ກ້ອງ ທີ່ຈະອອກມາປະມານນີ້ເນາະ ພາບເນາະ. ຕົວນີ້ແມ່ນພາບຢູ່ທີ່ເວົ້າໄປເມື່ອກີ້ລະ ຄວາມລະອຽດຢູ່ທີ່ 1080 ຫຼືວ່າ ນີ້ ສາມາດເບິ່ງພາບຄວາມລະອຽດສູງ ຫຼືວ່າ Full HD ເນາະ ພາບຈະຄມຊັດ. ສາມາດເລືອກໂໝດທີ່ແບບພາບກາງຄືນ ແລະ ກາງເວັນໄດ້ເນາະ. ຕົວນີ້ພາບປົກກະຕິ ແລ້ວກໍສີກາງຄືນ ໃຊ້ແບບອິນຟາເຣດເນາະ. ຕົວນີ້ແມ່ນຟັງຊັນສາມອັນນີ້ແມ່ນສາມາດໃຊ້ເຫັນຜົນໄດ້ສະເພາະໃນຕອນກາງຄືນເນາະ, ກາງເວັນມັນກໍຈະເຫັນພາບແບບທຳມະດາເນາະ. ຖ້າລູກຄ້າສົນໃຈຊື້ໄປແລ້ວ ແມ່ນສາມາດເອົາໄປປະຍຸກໃຊ້ເອງໄດ້ເນາະ ໃນເວລາກາງຄືນເນາະ ສາມາດຈະໃຊ້ໄດ້ຕົວນີ້. ແລ້ວກໍສາມາດແບບເບິ່ງພາບແບບສະທ້ອນໄດ້ເນາະ ນີ້ແບບນີ້ເນາະ ຫັນ ຈາກໜ້າເປັນຫຼັງ ຈາກຫຼັງເປັນໜ້າໄດ້ເນາະ ຕົວນີ້ເນາະ. ນີ້ແບບນີ້ເນາະ ແລ້ວກໍສາມາດຊູມໄດ້ ດຶງອອກດຶງເຂົ້າໄດ້ເນາະ ຕົວນີ້. ບາດນີ້ເຮົາມາເບິ່ງວິທີການໃຊ້ຟັງຊັນຂອງມັນເນາະ ວ່າກ້ອງຕົວນີ້ມັນສາມາດຟັງສຽງຈາກກ້ອງໄດ້ເນາະ ຕົວນີ້ເນາະ. ແຕ່ວ່າກ້ອງຕົວນີ້ແມ່ນຈະບໍ່ສາມາດເວົ້າຜ່ານໂທລະສັບແລ້ວໄປໄດ້ຍິນຢູ່ກ້ອງໄດ້ເນາະ. ຕົວນີ້ແມ່ນມີແຕ່ຟັງສຽງຈາກກ້ອງແລ້ວຊິມາໄດ້ຍິນຢູ່ໃນໂທລະສັບຕົວນີ້. ເຮົາເປີດຢູ່ນີ້ເນາະ ນີ້ຈະມີສຽງຢູ່ນີ້ເນາະ. ບາດນີ້ຕໍ່ໄປແມ່ນເຮົາໄປເບິ່ງຟັງຊັນຄວາມສາມາດຂອງກ້ອງວ່າເຮັດຫຍັງໄດ້ແດ່ເນາະ. ຕົວນີ້ແມ່ນວິທີການຕັ້ງ ປັບຟັງຊັນຕ່າງໆ ແມ່ນໄປທີ່ຕັ້ງຄ່າເນາະ. ນີ້ ຕົວນີ້ຖ້າເຮົາຢາກເບິ່ງອອນລາຍ ແມ່ນອອນລາຍກໍຄືແບບເວລາເຮົາບໍ່ໄດ້ຢູ່ໃກ້ກັບກ້ອງເນາະ ຖ້າເຮົາຊິເບິ່ງຜ່ານອອນລາຍແມ່ນຕ້ອງຕັ້ງຄ່າ Wi-Fi ໃຫ້ມັນກ່ອນເນາະ. ເຂົ້າມາທີ່ນີ້ ນີ້ຕັ້ງຄ່າເນາະ. ຫຼັງຈາກນັ້ນລະໄປທີ່ Wi-Fi ການຕັ້ງຄ່າ ແລ້ວກະ Wi-Fi Manager. ຫຼັງຈາກນັ້ນ Wi-Fi ຂອງເຮົາເນາະ Wi-Fi ທີ່ຢູ່ບ້ານເຮົາຫັ້ນແຫຼະ ວ່າໃຊ້ Wi-Fi ຕົວໃດເນາະ. ຄືຕົວນີ້ແມ່ນເຮົາໃຊ້ Wi-Fi ຂອງຮ້ານເຮົາເນາະ ຄອນໂຊລລາວ. ຫຼັງຈາກນັ້ນເຮົາກໍຕີພາສເວີດເຂົ້າໄປເນາະ. ຈາກນັ້ນກົດ Apply ເນາະ. ກໍລໍຖ້າແປັບໜຶ່ງ. ໄດ້ແລ້ວເນາະ. ວິທີການຕັ້ງ ປັບຟັງຊັນຕ່າງໆ ແມ່ນໄປທີ່ຕັ້ງຄ່າເນາະ. ນີ້ ຕົວນີ້ແມ່ນສາມາດຈັບການເຄື່ອນໄຫວໄດ້ໝົດເນາະ. ຕົວນີ້ຄືມັນຈະມີບ່ອນເປີດສອງບ່ອນເນາະ. ໄປນີ້ ແລ້ວກໍໄປເປີດ ແລະ ຕວດຈັບກັບການເຄື່ອນໄຫວເນາະ. ປົກກະຕິທີແລກມັນຈະປິດໄວ້ແບບນີ້ເນາະ. ຫຼັງຈາກນັ້ນເຮົາເປີດ ເປີດແລ້ວມັນຈະມີພາບ ເຮົາກໍດຶງໃຫ້ມັນເຕັມສຸດເນາະ ສຸດຂອບ ແລ້ວກໍກົດ Apply. ອັນນີ້ແມ່ນຄວາມໄວຂອງພາບ ກົດ Apply. ເຮົາຈະບອກວ່າເຊບແລ້ວເນາະ. ຫຼັງຈາກນັ້ນກັບໄປມາທີ່ເນາະ ການເຊື່ອມໂຍງເນາະ. ນີ້ ຫຼັງຈາກນັ້ນໄດ້ເລີຍ. ສາມາດເບິ່ງຍ້ອນຫຼັງກໍໄດ້ເນາະ ຕົວນີ້ເນາະ. ມາເບິ່ງອຸປະກອນເນາະ ມາເບິ່ງ SD card. ນີ້ ເວລາເຮົາໃສ່ອັນ SD card ມັນຈະຂຶ້ນພື້ນທີ່ຂອງ SD card ມານີ້ ແຕ່ວ່າຕອນນີ້ເຮົາຍັງບໍ່ໄດ້ໃສ່ ມັນກໍເລີຍບໍ່ມີເນາະ.